ຕະປູເບິດພີ່ນ້ອງເອີຍ ກໍເລີຍໄປຊື້ຕະປູໃຫ້ເພິ່ນເນາະ ຕະປູແປດລັງໜຶ່ງ ກໍໄດ້ ມື້ອື່ນກ່ອນ. ສະບາຍດີນ້ອງໆ. ໂດຍ ສະບາຍດີ. ມື້ນີ້ໄດ້ມາຊື້ເອົາຫີນພີ່ນ້ອງເອີຍ ເພື່ອຈະໄປເທຖານບັນໄດອີກຄັ້ງເນາະ. ເພິ່ນຂາຍຖັງໜຶ່ງກະ 30,000 ກີບ ຫາ 40,000 ກີບນີ້ລະ. ສະຫຼຸບແລ້ວກະເອົາສີ່ສອບ ໄດ້ເຫື່ອໄດ້ແຮງແລ້ວ 120,000 ແລ້ວກະຊິຈ່າຍຄ່າລົດຊ່າງອີກ 100,000 100,000 ຂອບໃຈ ຂອບໃຈ. ໄປ ພໍແລ້ວ. ເຮັດຫຍັງ? ໜຶ້ງເຂົ້າ. ໄດ້ຫຍັງກິນມື້ນີ້? ແກງຫອຍ. ຫອຍຫຍັງ? ເອົາເນາະພີ່ນ້ອງ ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ບ້ານນ້ອງໄກ່ທຸງໄກ່ທອງຄືເກົ່າເນາະພີ່ນ້ອງ ກໍຄືຊິໄດ້ມາອັບເດດເຮືອນຊານທາງນ້ອງຄືເກົ່າຫັ້ນແຫຼະເນາະ. ຕອນນີ້ທາງຊ່າງກະກຳລັງເກັບລາຍລະອຽດນະພີ່ນ້ອງ ກະຄືກົບພື້ນໄມ້ແປ້ນຕົງທີ່ເກາະເກີຍອອກມານີ້ເນາະ ກຳລັງເກັບງານວ່າຊັ້ນຊະ ກຳລັງເກັບງານ ເກັບລາຍລະອຽດ. ສ່ວນປະຕູກະອັນນ່າວົງກົບຍາວໂພດນະພີ່ນ້ອງ ເຊິ່ງເພິ່ນຕັດ ແລ້ວທີນີ້ແຫຼະ ປະຕູກໍຕ້ອງໄດ້ຕັດເພີ່ມ ມີແຕ່ວ່າເພິ່ນຊິຕົກແຕ່ງ. ຊິໄປໃສ? ໄປໂລດ. ເຮັດຫຍັງແມ່ນ້ອມ? ເຮັດດີ. ສະບາຍດີ. ສະບາຍດີ. ເກັບຫີນ. ໂດຍ ໂດຍ. ຊຶ່ງມື້ວານນີ້ວ່າຊິໄປເອົາຫີນ ແຕ່ກະຄ່ຳກ່ອນພີ່ນ້ອງເອີຍ. ເພາະວ່າຊິໄດ້ເທຂຶ້ນອີກພີ່ນ້ອງ ເທຂຶ້ນອີກປະມານ 15 ເຊັນ ຊິເທອົມຕີນບັນໄດເລີຍເນາະ. ແຕ່ວ່າຂາດຫີນຕອນນີ້ນະ ຫີນໄດ້ປະມານຈັກສາມກະສອບຕອນນີ້. ບາງທີກໍມື້ນີ້ແຫຼະເນາະພີ່ນ້ອງ ຊິໄດ້ໄປຊື້ຫີນສາມກະສອບ ເທໃຫ້ມັນແລ້ວເນາະ. ສ່ວນຕົວນີ້ກະລໍສັ່ງມາກັບບ້ານນ້ອງລິນດາແຜ່ນໜຶ່ງ ເອົາມາໃສ່ຕົວນີ້. ຂຶ້ນເບິດແລ້ວນະພີ່ນ້ອງ. ຍັງແຕ່ຕົງນີ້ເນາະ. ນີ້ກໍຕົງນີ້ ເຊິ່ງປະຕູເມື່ອວານນີ້ ປະຕູຍາວໂພດພີ່ນ້ອງ ກໍເລີຍຊິໄປປ່ຽນໃໝ່. ສະບາຍດີ ເຮັດຫຍັງພໍ່ສົມພອນ? ເບິ່ງຜັກນີ້ແຫຼະ. ງາມເນາະ. ໂດຍ ກຳລັງມັນງາມຂຶ້ນ. ງາມອີ່ຫຼີຫວາ. ໝາກຖົ່ວເຈົ້າກໍຊິໄດ້ກິນຢູ່ດອກ ບໍ່ພໍ່ສົມພອນ? ໂດຍ. ໄປເອົາຫີນເມື່ອວານນີ້ບໍ່ໄດ້ບໍ່? ບໍ່. ບໍ່ມີລົດເຂັນບໍ່? ບໍ່ມີລົດ. ນີ້ບໍ່ຊັ້ນລົດໄຖ ລົດໄຖຄົນ? ບໍ່. ລົດໄຖຊ້າງກໍບໍ່ໄປບໍ່ວານ? ລົດໄຖຊ້າງກໍມັນບໍ່ມີ. ເພາະວ່າຊິໃຫ້ຄ່ານ້ຳມັນເພິ່ນດອກ ຖ້ຽວລະແສນນະພີ່ນ້ອງ ໄປເອົາຫີນຢູ່ພຸ້ນ ໄປຊື້ເອົາວ່າຊັ້ນຊະ ໃນອີກສາມກະສອບ ໃຫ້ເພິ່ນເທຖານບັນໄດເພີ່ມ. ຖ້າມີລົດເຂັນນີ້ກະບໍ່ຍາກເນາະພໍ່ສົມພອນ ໄປຢືມເອົາທາງຢູ່ຫັ້ນກະມີ ໄປຢືມເອົານ້ອງລິນດາກະໄດ້ ຍັງຢູ່. ລົດເຂັນກະມີຢູ່ ແຕ່ຫາກບໍ່ພໍເຂົາເຈົ້າ ເຂົາເຈົ້າຂຶ້ນຫານມັນ. ອໍ ຄ່າໄຟເພິ່ນຢາກເພີ່ມເທົ່າໃດເກາະ? ຈັກລະ. ຄືວ່າ 200,000 ຫາ 300,000 ບໍ? ເຂົາກໍຍັງບໍ່ຮູ້. ກະຊິໄດ້ຈ່າຍຄ່າໄຟໃຫ້ເພິ່ນເພີ່ມນະພີ່ນ້ອງ ເພາະເຈົ້າຂອງເພິ່ນວ່າເຫິງໂພດແລ້ວເດ້ ກະຊິໄດ້ເພີ່ມໃຫ້ເພິ່ນອີກສອງສາມແສນ. ກິນເຂົ້າແລ້ວບໍ່? ຍັງ ຍັງບໍ່ທັນໄດ້ກິນ. ຍັງບໍ່ທັນໄດ້ກິນ. ໂດຍ. ບໍ່ມີຫຍັງກິນຊັ້ນບໍ? ບໍ່ມີ. ຂຽດກົບເດ້ຊະ? ບໍ່ໄດ້ໄປ ບໍ່ໄດ້ໄປຫາຊະ. ມື້ນີ້ຢຸດກ່ອນບໍ? ມື້ນີ້ທາງຊ່າງໃຫຍ່ເພິ່ນຊິໄດ້ມາບໍ່ມື້ນີ້? ເພິ່ນມາ ເພິ່ນມາເກັບ ໄປກິນດອກ. ຄິດວ່າເພິ່ນຊິໄປເຮັດງານທາງໃໝ່. ບໍ່. ໃຫ້ເກັບລາຍລະອຽດກ່ອນເນາະ. ມື້ນີ້ ຖ້າວ່າເກັບລາຍລະອຽດມື້ນີ້ກໍໜ້າຈະສຳເລັດ ແລ້ວ ແລ້ວມື້ນີ້ຫາ. ມີແຕ່ຊິຫາລົດອີແຕນຂອງເພິ່ນ ແລ້ວໄປແກ່ເອົາ ໄປຂົນເອົາໝາກຫີນຈັກສາມສີ່ກະສອບ. ເຂົາຖ້າແຕ່ໃສ່ບານຮະ. ແລ້ວກະບານນັ້ນໄດ້ແບກໄປສົ່ງແລ້ວບໍ່? ຍັງ. ຢູ່ໃສຊະ? ຍັງ ຈັກໜ້ອຍເຂົາໄປສົ່ງ. ຢູ່ຕະຫຼາດນີ້ບໍ່? ບໍ່ ຍັງ ເຂົາບໍ່ທັນມາສົ່ງ. ອໍ ໃຜເອົາໄປໃຫ້ວານ? ເຂົາເຈົ້າຂອງບ້ານຫັ້ນ. ອໍ ເພິ່ນມາເອົາເອງພີ່ນ້ອງເອີຍ ເພາະວ່າບ້ານນະ ຄືເວົ້າງ່າຍໆ ກໍຄືອັນຄວາມສູງວົງກົບກັບຄວາມສູງຂອງບານນັ້ນແມັດປະມານ 90 ແລ້ວນີ້ທາງຊ່າງເພິ່ນຢາກໃຫ້ມັນສະເໝີກັນກັບປະຕູທາງເຂົ້າສອງຫ້ອງນັ້ນ ແລ້ວເພິ່ນຕັດວົງກົບ ອັນນີ້ຕັດວົງກົບແລ້ວທີນີ້ແຫຼະ ບານພັດຍາວກວ່າ ຊິຕັດບານພັດໂຕທີ່ນະມັນພັດບໍ່ໄດ້ ມັນບໍ່ແຂງແຮງ ຕ້ອງໄປຕັດແລະແຕ່ງໃຫ້ ໄປປັບແຕ່ງຢູ່ຮ້ານເຟີນີເຈີເພິ່ນພຸ້ນແຫຼະ. ມື້ນີ້ໜ້າຈະສຳເລັດເນາະ. ໂດຍ. ແມັດ 30. ແມັດ 30 ກໍຕັດລົງ. ບໍ່ ຍາວໂພດ. ມັນແຕ່ງຕົວນັ້ນກໍ ສະຫຼຸບມື້ໃດຊິຂຶ້ນບ້ານໃໝ່? ຍັງກໍບໍ່ຮູ້. ມື້ນີ້ນະໜ້າຈະສຳເລັດຢ່າງແທ້ຈິງເນາະ. ໂດຍ. ຖ້າເພິ່ນມາເນາະ. ໂດຍ. ມື້ນີ້ນະ ມື້ນີ້ກໍຄັນວ່າໜ້າກໍແລ້ວລະ. ຖ້າບໍ່ຄາດອງ ກິນດອງເຂົາກໍພາວເມືອນະ. ເພາະວ່າດອງຊ່ວງນີ້ນະຫຼາຍເນາະພີ່ນ້ອງ. ບ່າວພອນກໍໄດ້ຮັບເຊີນອີກໄດ໋ ມື້ອື່ນນີ້ຢູ່ບ້ານລຳທວາຍເກົ່າໂຕນັ້ນ ແຖວໆບ້ານນ້ອງແນນນາ ແມ່ຄຳຕາ ງານດອງມື້ອື່ນເນາະພີ່ນ້ອງ. ບໍ່ ນີ້ໂລດ ດອງຮະ. ດອງມື້ອື່ນ ແລ້ວກໍສ່ວນບ້ານນ້ອງລິນດາກັນຍາກະ ຫັ້ນເດ້ເນາະພີ່ນ້ອງ ດຽວຈະຊູມໃຫ້ເບິ່ງ ກໍຖືວ່າຊ່າງເພິ່ນທຳງານກໍຖືວ່າໄວ ຫັ້ນເດ້ເນາະພີ່ນ້ອງ ໃສ່ຝາດ້ານໜ້າເລີຍເດ້. ມື້ນີ້ຖ້າເພິ່ນມາກໍຊິໄດ້ແອ້ມຝາ ແລ້ວບ່າວພອນກໍຊິໄດ້ສັ່ງອາລູຊິງໄປເນາະພີ່ນ້ອງ. ກະມີທັງອັນນ່າ ແມ່ຕູ້ ພໍ່ຕູ້ຢູ່ທາງອາເມລິກາເນາະ ທາງເອື້ອຍລີຊາເພິ່ນສົ່ງມາບອກວ່າເພິ່ນສົມທົບເນາະພີ່ນ້ອງ ສົມທົບຄ່າສັງກະສີ 200 ຫຼຽນເນາະ ກໍເປັນປະມານ 4 ລ້ານເນາະພີ່ນ້ອງ 200 ຫຼຽນ ເພາະວ່າງົບທາງພີເປິ້ນນະບໍ່ພໍເນາະພີ່ນ້ອງ ພໍແຕ່ຄ່າສ້າງກັບເຫຼືອປະມານ 2-3 ລ້ານຫັ້ນນະ. ເວົ້າງ່າຍໆ ຄືງົບທາງພີເປິ້ນນະເຫຼືອ 13 ລ້ານຕອນນີ້ນະ 13 ລ້ານໜ້ອຍໆ. ບ່າວພອນກໍເອົາໄວ້ໃຫ້ຄ່າສ້າງກະ 10 ລ້ານ ເຫຼືອ 3 ລ້ານ 3 ລ້ານກະຊິຕື່ມຊື້ສັງກະສີ ບໍ່ຮູ້ວ່າຊິພໍອີກບໍ່ເນາະ. 4 ລ້ານ 5 6 7 7 ລ້ານນະພີ່ນ້ອງ. ແຕ່ກໍຍັງບໍ່ໄດ້ແຄ່ນັ້ນນະພີ່ນ້ອງ ຍັງພວກບານພົງບານພັບ ແລ້ວກະອີ່ຫຍັງ ແລ້ວກະໄມ້ບາງສ່ວນທີ່ຍັງບໍ່ທັນພໍເນາະ ໄມ້. ອັນນີ້ເວົ້າເຖິງບ້ານນ້ອງລິນດາເນາະ. ສ່ວນບ້ານທາງພໍ່ສົມພອນນີ້ກະ ງົບກໍຍັງເຫຼືອ 5-6 ລ້ານນະພີ່ນ້ອງ 5-6 ລ້ານກວ່າໆນີ້ແຫຼະ. ກະຊິເອົາໄວ້ອັນນ່າ ຊື້ອາລູຊິງເນາະ ຊື້ອາລູຊິງ ແລ້ວກະທາງຜູ້ໃຫຍ່ໃຈດີກໍບອກວ່າ ເອົາໄວ້ເຮັດຫຍັງຕໍ່ບັດນີ້ ຊື້ປູນນັ້ນນີ້ ແລ້ວກະເອົາໄວ້ຂຶ້ນບ້ານໃໝ່ເພິ່ນເນາະພີ່ນ້ອງ. ຫຍ້າກະປຸງຂຶ້ນ ເກັບງ່າຍ. ລູກໆພາກັນໄປໃສເບິດລະ? ໄປຕັດຟືນ. ຄືບໍ່ເຫັນລູກໃພ້ກັບລູກຊາຍແຕ່ເຫິງລະ? ເມືອບ້ານບໍ່? ເຂົາເມືອບ້ານເຂົາ. ເມືອຢູ່ບ້ານເລີຍບໍ່? ບໍ່ ເຂົາໄປເກັບມະຂາມ. ອໍ ຄິດວ່າເມືອຢູ່ບ້ານພຸ້ນເລີຍ. ຄືຊິບໍ່ໄດ້ເມືອດອກເນາະ. ບໍ່. ກໍຄືເຂດແຖວບ້ານເຈົ້ານະ ຜູ້ຊາຍນີ້ຈະເອົາເມຍມາເຮືອນເປັນສ່ວນມາກເນາະ. ໂດຍ. ເປັນປະເພນີທາງບ້ານຊຸມເຈົ້າ. ໂດຍ. ຜູ້ຊາຍຕ້ອງເອົາເມຍມາເຮືອນ ເຖິງວ່າຜູ້ໃດໄດ້ລູກຜູ້ຊາຍຫຼາຍກໍຕ້ອງມາຢູ່ນຳກັນເບິດ. ໂດຍ. ຜູ້ໃດໄດ້ລູກຜູ້ຍິງຫຼາຍກໍຕ້ອງໄປສູ່ຜົວເບິດ. ໂດຍ. ເປັນປະເພນີທາງເພິ່ນ ແຕ່ວ່າທາງລາວລຸ່ມນີ້ບໍ່ແມ່ນເນາະພີ່ນ້ອງ ສ່ວນຫຼາຍຜູ້ຊາຍຢາກໄປສູ່ຜູ້ຍິງເດ້. ເທິງກໍຄືກັນນັ້ນແຫຼະ ຄັນວ່ານັ້ນກໍສູ້ກໍສູ້. ແມ່ນ ສ່ວນໜ້ອຍ ປະມານໄດ້ດອກ 5% 10% ສ່ວນມາກຈະຜູ້ຊາຍຈະເອົາເມຍມາເຮືອນເນາະ. ໂດຍ. ສ່ວນມາກເນາະ. ບໍ່ມີລົດແກ່ນີ້ຍາກໆເນາະພີ່ນ້ອງ ອັນນ່າ ແກ່ຫີນມາ ກະມີແຕ່ຫາລົດທາງຊ່າງ ແຕ່ລະເທື່ອກະຫາທັງລົດຊ່າງຫັ້ນແຫຼະ ໄປແກ່ປູນແກ່ຫຍັງ. ເຂົາວ່າຊຸມເຈົ້າມີລົດອີແຕນກໍຍັງງ່າຍເນາະ. ໂດຍ. ເຮົາໄປຊື້ເອົາ. ບໍ່ ຄັນວ່າເກັບເອົາຫີນທຳມະດານີ້ກໍໄດ້. ໂອ້ ເພິ່ນຊິເກັບໄດ້ ໄປຊື້ເອົາອັນສອບລະ 40000 ກີບ ສາມສອບ ກໍແສນສິບ ຍັງບໍ່ຮອດນະ. ບໍ່ ໃສ່ຫຼາຍໆໂລດ ຫີນນະສຳຄັນ. ຍັງສອງສອບກໍພໍ. ເອົາສາມສອບ ໃສ່ຫີນຫຼາຍໆ ມັນຈັ່ງແໜ້ນໄດ໋ ພໍ່ສົມພອນເອີຍ. ບັດເພິ່ນຊິເທແລ້ວ ເຈົ້າກວາດອະນາໄມແດ່ເດີ ແລ້ວກະຖ່ານໂຕນັ້ນເອົາອອກນຳ ມີແຕ່ເອົາລູກຫີນຮອງ ຫຼືວ່າຈັ່ງໃດ ຮອງໄວ້ແລ້ວເທ ເທປະມານ 15 ເຊັນ ອົມພວກຕີນບັນໄດກັບເສົາຮາວບັນໄດ ຄືຈົບ. ແລະມື້ນີ້ທາງຊ່າງເພິ່ນມາກະຊິເກັບຄັນຫ້ອງໂຕນັ້ນ ແລ້ວກະຊິເຂົ້າປະຕູກົບຫັ້ນ ຄືຈົບແລ້ວລາວວ່າ. ໂອ້ ຍັງເນາະ ຍັງໂຕນັ້ນ ຍັງໂຕອັນສັງກະສີໂຕນັ້ນ ເພິ່ນກະຊິໃສ່ແປ້ນລົມໄວ້ຖ້າ ແລ້ວຖ້າວ່າສັງກະສີມາພ້ອມນ້ອງລິນດາ ເພິ່ນກະຊິມາໃສ່ໃຫ້ ແລ້ວກະຄືແລ້ວ. ສັງກະສີມາມື້ໃດ ລາວກໍມາໃສ່ໃຫ້. ລາວຊິມາໃສ່ໃຫ້ ລາວຊິເຮັດອັນຕຽມໄວ້ນະ. ຊຶ່ງລາຄາສ້າງບ້ານຂອງເຈົ້ານີ້ ຄ່າສ້າງນີ້ 20 ກວ່າລ້ານ ກໍຄືຕອນແລກຫັ້ນ 18 ລ້ານເນາະ ອັນໂຕເຮືອນຫຼັງໃຫຍ່ເນາະ ພີ່ນ້ອງ 18 ລ້ານ 5 ແສນ ແລ້ວກໍຕໍ່ເຕີມອອກມາອີກອັນ 3 ລ້ານ 5 ແສນ ກໍເປັນ 19 20 21 22 22 ລ້ານ 7 ແສນ ໂຕຕໍ່ເຕີມຫ້ອງ 22 ລ້ານ 7 ແສນ ຕີໄປ 23 ລ້ານນະພີ່ນ້ອງ ຄ່ານ້ຳຄ່າໃນ 23 ລ້ານ ຄ່າສ້າງ. ຈັ່ງໃດກໍໃຫ້ທາງພໍ່ສົມພອນຝາກຂອບບຸນຂອບຄຸນທາງຜູ້ໃຫຍ່ໃຈດີແດ່. ຂອບຄຸນຜູ້ໃຫຍ່ໃຈດີທີ່ຊ່ວຍເຫຼືອພວກເຮົາ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເງິນຄຳດຳແກ້ວໃຫ້ຫຼັ່ງມາໃຫ້ເຈົ້າເດີ. ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ໃຫ້ອາຍຸຂວັນຍືນ ໃຫ້ອາຍຸໝັ້ນຂວັນຍືນ ໃຫ້ແຂງແຮງ. ສາທຸ. ຂອບບຸນຂອບຄຸນເພິ່ນຫຼາຍໆ ພີ່ນ້ອງ. ທາງເພິ່ນກະດີໃຈເນາະ ໂດຍ ພໍໄດ້ອ້າປາກໄດ້ນຳຊາວວົງຊາວບ້ານແດ່. ແຕ່ກ່ອນກໍ ໂອ້ ໄປຂໍດິນເຂົາເຈົ້າຢູ່ເຫາະຫອບເຫາະຫອບ ຢາກປູກຫຍັງກໍບໍ່ໄດ້ປູກ ທາງຄອບຄົວເພິ່ນກໍໄດ້ເນາະ. ໂດຍ. ຢາກປູກຫຍັງຢູ່ດິນເຂົາເຈົ້າກໍເກງໃຈ. ບັດພໍເພິ່ນມີດິນຕົວເອງແລ້ວ ເພິ່ນກໍປູກຢ່າງເຕັມໃຈເພິ່ນເລີຍ. ສອງສວນແຫຼະ. ເພິ່ນເວົ້າວ່າຖ້າມີດິນອີກ ເພິ່ນຊິປູກໝາກສາລີໄດ໋ພີ່ນ້ອງ. ທາງພໍ່ສົມພອນຈະປູກໝາກສາລີ. ເຮັດພໍໄດ້ໃຊ້ສອຍ ພໍໄດ້ກິນຫັ້ນແຫຼະ. ແຕ່ວ່າຖ້າເຮືອນເຈົ້າມີໄຟຟ້ານີ້ ແຮ່ງມີຄົບຊຸດເນາະ. ໂດຍ. ມີຄົບ. ອັນນີ້ຂາດແຕ່ໄຟຟ້າ. ມີນ້ຳມັນສະດວກ ກໍເຮັດຫຼາຍໆ ຈັ່ງວ່າເຮົາຂາຍເທົ່ານັ້ນຂາຍນີ້ອອກແລ້ວ ກໍເພື່ອໄດ້ເສຍຄ່າຟອກຄ່າໄຟ. ຖ້າມີໄຟຟ້ານີ້ກໍຄົງຈະດີ. ຊຶ່ງໄຟຟ້າກໍຍາກ ບໍ່ໄດ້ມີຫຼັກສາຍກາງ ພີ່ນ້ອງເອີຍ. ປຸ ອັນນີ້ກໍຄືຊາວບົງຊາວບ້ານຕໍ່ມາຈາກປຸ ຈາກຫຼັກໂຕນັ້ນມາ. ບໍ່ ນີ້ຄັນວ່ານັ້ນກໍເອົານີ້ ແລ້ວກໍເອົາຫຼັກແບບນີ້ ຄືມັນໄກນະ. ໄຟນະ ພໍ່ສົມພອນ ໄຟປາຍສາຍນະບໍ່ຄ່ອຍແຮງໃດ໋ ເພາະວ່າບາງທີສອງສາຍເຮົາໜິ່ງຈາກໝໍ້ແບ່ງມາຢູ່ພຸ້ນ ແລ້ວທີນີ້ແຫຼະ ຄົນທີ່ຢູ່ທາງນີ້ນະໄປຈຸ້ມເອົານະຫັ້ນ ແຄ່ສອງສາຍນະໄປຈຸ້ມ ບໍ່ໄດ້ແຮງ. ບໍ່ ນີ້ຄັນວ່າອັນນັ້ນກະຂໍນຳເຂົາເຈົ້ານີ້ແຫຼະ. ໝໍ້ແບ່ງໂຕນີ້ບໍ່? ໂດຍ ໂຕນີ້ເຂົາບໍ່ໄດ້ໃສ່ ມີແຕ່ເຂົາໃສ່ໂຮງສີຮະ. ຖ້າວ່າຕໍ່ໄດ້ຈາກໝໍ້ແບ່ງນີ້ຄັກ ແຕ່ວ່າໝໍ້ແບ່ງສ່ວນໂຕເພິ່ນໄດ໋ລະ? ສ່ວນໂຕຂອງລາວ ຫາກລາວ ລາວຊິແບ່ງໃຫ້ ແບ່ງເຮົາກໍໄດ້. ອໍ ດຽວບ່າວພອນຈະຊູມໃຫ້ເບິ່ງນະພີ່ນ້ອງ. ອັນນັ້ນເປັນໝໍ້ແບ່ງສ່ວນໂຕຂອງເພິ່ນນະພີ່ນ້ອງ ລາຄາ 200,000 ກວ່າບາດພຸ້ນລະວະ ໂຕນີ້ເນາະ. ໂດຍ ເອົາລົງໄຟ ເພິ່ນໃສ່ໂຮງສີເພິ່ນນີ້. ແຕ່ທີນີ້ຖ້າວ່າຜູ້ໃດຢາກເຂົ້ານຳນີ້ກໍຕ້ອງເສຍຄ່າທຳນຽມໃຫ້ເພິ່ນອີກໄດ໋. ໂດຍ. ເນາະ. ໂດຍ. ບ້ານບ່າວພອນນີ້ເສຍຄ່າທຳນຽມນີ້ 20,000 ບາດເດ້ພີ່ນ້ອງເອີຍ. ໝາຍເຖິງວ່າເອົາຈາກໝໍ້ແບ່ງເຂົ້າມານະ ກໍຄື 20,000 ບາດ ແຕ່ຢູ່ພີ້ບໍ່ຮູ້ວ່າເທົ່າໃດເນາະ. ໂດຍ. ເພາະ ມັນເປັນໝໍ້ແບ່ງສ່ວນຕົວຂອງເພິ່ນເດ້ພີ່ນ້ອງ. ເພິ່ນດຶງໄຟມາ ດຶງໄຟແຮງສູງມາເດ້ ເພິ່ນຊື້ເອົາໄດ້ໄຟຟ້າຕົວນີ້. ຄືໝໍ້ແບ່ງ 30 ກໍຍັງ 150,000 ພຸ້ນໃດ໋ ພໍ່ສົມພອນ. ເນາະ 150,000 ອັນນີ້ປະມານໝໍ້ 50 ນີ້. ໂອ້ ຄັນໄດ້ຈັ່ງນີ້ກໍໂອເຄນີ້ ໝໍ້ແບ່ງຕົວນີ້ ກໍວ່າເພິ່ນແບ່ງໃຫ້ ແລ້ວກໍເສຍຄ່າທຳນຽມໃຫ້ເພິ່ນ ສົມມຸດວ່າເນາະພີ່ນ້ອງ. ໄຟແຮງ ຖ້າໄປຕໍ່ເອົາຈາກໄຟອັນທີ່ເຂົາເຈົ້າເຮັດມາແລ້ວ ອັນສອງສາຍນະ ໂອ້ຍ ເພື່ອໄປໜິ່ງຮອດ ປຸ ໄຟນີ້ໂຄດອ່ອນໆ ໃຊ້ສະຫວ່ານໃດກໍບໍ່ຢາກໄດ້ລະ ນີ້ມັນມາຈຸ້ມກັນຢູ່. ອັນນີ້ກໍມັນງ່າຍຕົວນີ້ຮະ. ງ່າຍຈາກໝໍ້ແບ່ງເພິ່ນເອງ ແຕ່ຈັ່ງໃດກໍຕ້ອງມີຄ່າທຳນຽມໝໍ້ແບ່ງເພິ່ນຢູ່ແລ້ວ. ເນາະ. ເພາະວ່າໝໍ້ແບ່ງສ່ວນໂຕເພິ່ນ ເພິ່ນດຶງລົງມາຂອງເພິ່ນປະມານ 200,000 ກວ່າບາດ ຫຼືວ່າ 200,000 ຫາເກືອບ 300,000 ພຸ້ນເດ້ພີ່ນ້ອງ. ແພງເດ້ ຂະໜາດໝໍ້ 30 ກໍຍັງເທົ່າໃດ 140,000 150,000. ອັນນີ້ໝໍ້ແບ່ງ 50. ອັນນີ້ 20 ເຟສ. ນີ້ແຫຼະ ເຂົາວ່າກໍຢາກໄດ້ໝາກພິກຕົວນີ້ແຫຼະ ຫາກຕົວນີ້ມັນຕົວຂາວນີ້ ໝາກພິກ 3 ເດືອນ ພິກນີ້ ປູກງ່າຍເດ້ ໝາກພິກອັນນີ້ຮະ ມັນມີຕົ້ນມັນຊ່ຳນີ້ ມັນເປັນດອກແລ້ວ. ຂ້ອຍປູກນີ້ເຊ ມີແຕ່ໝາກພິກອັນນີ້ແຫຼະ ໝາກພິກຕົວນີ້ແຫຼະ ກັບຕົວຂາວນີ້ ຄົນລັກຈົນກ້ຽງ ເຂົາຈັບ ມັນນ້ອຍຊ່ຳນີ້ກໍເຂົາຮູດເອົາ ຮູດເອົາ. ອັນນັ້ນຂ້ອຍກໍຂາດຈະປູກຢູ່ເຊ ບໍ່ ເຂົາປູກ ຂະໜາດວ່າ 100 ຕົ້ນຫັ້ນ ມັນກໍໄດ້ຫຼາຍ. ໂດຍ ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນເນາະ. ກໍໄດ້ມາອັບເດດເຮືອນຊານທາງພໍ່ສົມພອນ ຊື່ເຈົ້າສົມພອນເນາະ. ໂດຍ. ແມ່ນ້ອມ ຮ້ອງພອນຊື່ໆບໍ່ໄດ້ບໍ່ ຫຼືວ່າຕ້ອງມີສົມນຳ? ຊິເປັນອີຫຍັງ? ບໍ່ ຊື່ແທ້ໆນະສົມເນາະ. ໂດຍ. ສົມພອນ. ການມື້ນີ້ທາງຊ່າງກໍໄດ້ເກັບລາຍລະອຽດ. ເພິ່ນມາໝົດແລ້ວ ແຕ່ເຂົາໄປກິນດອງ. ດອງຢູ່ບ້ານໃດລະ? ບ້ານໂປ່ງ. ບ້ານໂປ່ງອາລາງນີ້? ໂດຍ. ເອົາເນາະພີ່ນ້ອງ ດຽວຖ້າວ່າຈັ່ງໃດ ວັນຂຶ້ນບ້ານໃໝ່ເພິ່ນກະຍັງບໍ່ຮູ້ແນ່ຊັດເນາະ. ໂດຍ. ດຽວໃຫ້ຊ່າງທັງແລ້ວ ໃຫ້ຊ່າງເຮັດແລ້ວທຸກຢ່າງກ່ອນ ຈັ່ງວ່າກັນໃໝ່ເນາະ. ໂດຍ. ຂຶ້ນທັນປີໃໝ່ນີ້ກະດີ. ໂດຍ. ເອົາ ພໍ່ສົມພອນ ຂໍໂຕຈົບຄລິບກ່ອນເດີ. ໂດຍ. ເອົາໄວ້ໂອກາດໜ້າພໍ້ກັນໃໝ່. ໄປແລ້ວ ສະບາຍດີ.